ສຳລັບມື້ນີ້ເນາະ ເຮົາຈະມາຮຽນວິທີການນຳໃຊ້ Word ຂັ້ນພື້ນຖານເນາະ. ເບື້ອງຕົ້ນເຮົາຈະເຂົ້າທີ່ປຸ່ມ Start ກ່ອນ. ຈາກນັ້ນເຮົາຈະມາເຂົ້າທີ່ Word 2016 ແລ້ວເຂົ້າມາປຶບ ມັນຈະເຫັນໜ້າຕ່າງແບບນີ້ເນາະ. ຫຼັງຈາກນັ້ນເຮົາຈະເຂົ້າທີ່ Blank Page Blank Document ເນາະ ແລ້ວຄລິກເຂົ້າໄປປຶບ ເຫັນໜ້າຕ່າງແບບນີ້ອອກມາ. ຫຼັງຈາກທີ່ເຫັນແບບນີ້ອອກມາປຶບ ເຮົາຕ້ອງປ່ຽນຟອນກັນເນາະ, ປ່ຽນຟອນຄືເປັນເພັດສະຫຼາດ OT ຂະໜາດກໍຄືເອົາຢູ່ 12 ເນາະ. ຖ້າຕ້ອງການພິມພາສາລາວ ເຮົາຈະມາປ່ຽນນີ້ ມາຄລິກທີ່ນີ້ເນາະ, ເຮົາຈະເລືອກວ່າຄືນີ້ເປັນພາສາອັງກິດ, ພາສາລາວ ແລ້ວກະໄທເນາະ. ຕົວຢ່າງຕ້ອງການພິມພາສາລາວ ກະຄລິກທີ່ພາສາລາວ. ໂອເຄ ເວລານີ້ກະພິມເປັນພາສາລາວໄດ້ເລີຍເນາະ. ເຮົາພິມເປັນວ່າ ສາທາລະນະລັດ ເນາະ, ຕົວຢ່າງວ່າພິມເປັນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ນີ້ຕຳແໜ່ງມັນຄືຈະຢູ່ຟາກຊ້າຍມືເນາະ. ກໍເລີຍຕ້ອງການປ່ຽນໃຫ້ມັນຢູ່ເຄິ່ງກາງ, ເຮົາກໍຄລິກທີ່ປຸ່ມນີ້ເລີຍເນາະ, ເຄິ່ງກາງ, ຟາກຂວາມື, ຟາກຊ້າຍມື. ນີ້ກໍເລີຍຕ້ອງການພິມເປັນພາສາອັງກິດເນາະ, ເຮົາກົດ Enter ລົງມາ. ຕ້ອງການພິມເປັນພາສາອັງກິດ ໃຫ້ປ່ຽນໄປເລີຍເນາະ, ຄລິກທີ່ລາວເນາະ, ເລືອກເປັນພາສາອັງກິດ. ລົງແຖວກັນເນາະ, ຕົວຢ່າງວ່າຕ້ອງການພິມເປັນອຸ່ນຄຳເນາະ. O U N ອຸ່ນຄຳ C M B Channel. ນີ້ຄືພິມເປັນພາສາອັງກິດເນາະ. ກໍລະນີເຮົາຕ້ອງການເປັນໜັງສືເຂັ້ມເນາະ, ກະທາສີກ່ອນ. ກ່ອນຊິປ່ຽນຫຍັງຄືທາສີກ່ອນເນາະ, ທາສີ. ຕ້ອງການໜັງສືເຂັ້ມຄືກົດທີ່ຕົວ B ເຫັນບໍ່? ມັນຈະບອກວ່າ Control B, ເວລາຄລິກປຶບ ໜັງສືຊິເຂັ້ມຂຶ້ນເນາະ. ຖ້າຕ້ອງການໜັງສືເນີ ເຮົາຈະເຂົ້າທີ່ ຄລິກທີ່ຕົວ I. ຖ້າຕ້ອງການຂີດກ້ອງ ຄລິກທີ່ຕົວ U ເນາະ. ຫຼັງຈາກນັ້ນ ຖ້າຕ້ອງການຟອນໃຫຍ່ຂຶ້ນ ຄືເຮົາຈະມາເລືອກຂະໜາດເນາະ, ຕົວຢ່າງວ່າເປັນ 18 ຫຼື 28 ເນາະ ຫຼືຊິຄລິກທີ່ຕົວ A. ຖ້າຕ້ອງການປັບຂະໜາດນ້ອຍລົງ ກໍຄລິກນ້ອຍລົງເນາະ. ຖ້າຕ້ອງການປ່ຽນສີ ຈະເຂົ້າທີ່ຕົວ A. ຕົວຢ່າງຕ້ອງການສີຫຍັງກໍເລືອກເລີຍ, ຕົວຢ່າງຕ້ອງການສີແດງ ຄລິກເລີຍ ເຫັນບໍ່? ມັນຈະປ່ຽນສີໃຫ້ເຮົາເລີຍ. ບາດນີ້ເນາະ ຫຼັງຈາກທີ່ເຮົາພິມຂັ້ນເບື້ອງຕົ້ນແລ້ວ ເຮົາກໍຈະບັນທຶກ ຫຼືວ່າເຊບເອກະສານກ່ອນເນາະ. ວິທີການເຊບຄືເຮົາຈະເຂົ້າທີ່ File ເຊບເອກະສານໃໝ່ ຄືເຮົາຈະເຂົ້າທີ່ Save As ເນາະ. ຫຼັງຈາກນັ້ນຈະເຂົ້າທີ່ This PC ເນາະ, ເລືອກຕຳແໜ່ງທີ່ເຮົາຕ້ອງການເຊບ, ເຮົາຈະເຊບໄວ້ໃສ? ແຕ່ປົກກະຕິສ່ວນຫຼາຍກໍຄືຈະເຊບໄວ້ທີ່ Document ເນາະ. ຊ່ອງ File Name, File Name ຄືຊື່ເອກະສານທີ່ເຮົາຕ້ອງການບັນທຶກເນາະ, ເວົ້າງ່າຍໆຄືເປັນຊື່ຂອງເອກະສານ. ເອົາຕົວທີ່ເຮົາຈື່ ຄືຕົວນີ້ເນາະ, ຈະໃສ່ເປັນຊື່ເລີຍເນາະ, ໃສ່. ຫຼັງຈາກນັ້ນກໍກົດທີ່ເຊບເນາະ. ເວລາເຊບປຶບ ຖ້າເຮົາໄດ້ເຊບແລ້ວ ຄືຊື່ມັນຈະຂຶ້ນ ບໍ່ ຕຳແໜ່ງທີ່ຊື່ຂຶ້ນ ຄືຈະເຫັນຢູ່ໄຊເນາະ. ຖ້າຕ້ອງການອອກຈາກໂປຣແກຣມຄືຕິດເລກຄູນເລີຍເນາະ ແຕ່ສຳລັບມືໃໝ່ ເວົ້າງ່າຍໆ ກໍຄືຍັງບໍ່ທັນຮູ້ເທື່ອເນາະ. ສຳລັບປຸ່ມທີ່ເປັນລົບ ໝາຍຄວາມວ່າຈະເສື່ອມລົງເນາະ, ເວລາເຮົາຄລິກປຶບ ມັນຈະເສື່ອມລົງເນາະ, ມັນຈະບໍ່ເຫັນ. ຫຼັງຈາກນັ້ນ ຖ້າຕ້ອງການຊອກຄືນ ກໍຄືມັນຈະຢູ່ທີ່ Taskbar ຕົວນີ້ເນາະ, ເວລາຄລິກປຶບ ມັນຈະເຫັນຂຶ້ນມາ. ປຸ່ມທີສອງ ຕົວທີ່ເປັນຮູບສີ່ຫຼ່ຽມ, ເວລາຄລິກປຶບ ໝາຍຄວາມວ່າມັນຈະຫຍໍ້ຂະໜາດເຂົ້າເນາະ, ເຮົາກໍສາມາດປັບໄດ້. ຖ້າຕ້ອງການຂະຫຍາຍໃຫ້ມັນໃຫຍ່ສ່ຳເກົ່າ ກໍຄືເຮົາຈະຄລິກທີ່ປຸ່ມສີ່ຫຼ່ຽມຕົວນີ້ເນາະ, ເວລາຄລິກປຶບ ມັນຈະເຕັມຈໍໄປເລີຍ. ເວລາຕ້ອງການປິດ ກໍຄືຄລິກທີ່ປຸ່ມຄູນສີແດງເນາະ, ມັນຈະຫາຍໄປເລີຍ. ບັດນີ້ກໍລະນີທີ່ຕ້ອງການຊອກເອກະສານຄືນວ່າເວລາບັນທຶກແລ້ວມັນໄປຢູ່ໃສເນາະ. ຂັ້ນຕອນທີໜຶ່ງຄືເຮົາຈະເຂົ້າທີ່ໂປຣແກຣມກ່ອນ. ຫຼັງຈາກນັ້ນເຮົາຈະເຂົ້າທີ່ໄຟລ໌ ມັນຈະມີ Recent ຕົວເກົ່າເນາະ, ມັນຈະເຫັນຢູ່ໃສຢູ່ນີ້ເນາະ. ເວລາຄລິກປຶບເນາະ ຈະເຫັນອອກມາຕົວທີ່ພິມໄປເມື່ອກີ້ເນາະ. ປິດເນາະ. ບັດນີ້ກໍລະນີທີສອງ ຄືເຮົາບໍ່ເຂົ້າໂປຣແກຣມ ຄືເຮົາຕ້ອງເຂົ້າທີ່ຄອມພິວເຕີເນາະ, ຫຼັງຈາກນັ້ນເຮົາຈະເຂົ້າທີ່ Document ເລືອກຊື່ທີ່ເຮົາພິມເມື່ອກີ້ ຄືພິມເປັນໄຊຕົວນີ້ເນາະ, ແລ້ວຄລິກເຂົ້າໄປສອງເທື່ອເນາະ ເຫັນອອກມາ. ນີ້ເຮົາຈະຮຽນວິທີການປ່ຽນຈາກ New ເປັນ Continue ເນາະ. ປົກກະຕິເວລາທີ່ເຮົາລົງ Office ໃໝ່ໆເນາະ ມັນຈະປັບເປັນ New ເນາະ, ມາເບິ່ງກັນວ່າເປັນ New ບໍ່ເນາະ. ມາກີ້ເນາະ ມັນຈະເປັນ New ມີສອງຂີດ ສອງຂີດເນາະ. ສະນັ້ນ ເພື່ອຄວາມສະດວກໃນການປັບຂອງໜ້າປ່ຽນຕ່າງໆ ເຮົາຕ້ອງປ່ຽນຈາກ New ເປັນ Continue ເນາະ. ສຳລັບວິທີການປ່ຽນ ເຮົາຊິມາເຂົ້າຢູ່ທີ່ File ແລ້ວເຂົ້າຢູ່ໃນ Option ຫຼືເຂົ້າຢູ່ໃນທີ່ ສາມຄລິກທີ່ Advanced ເຮົາຈະມາເລືອກລົງມາ ສັງເກດວ່າມັນຈະເຫັນວ່າ ນີ້ເນາະ Show Visual ຕົວນີ້ເນາະ Unit of ມັນຈະເປັນ New ຕົວນີ້ຈະເປັນສອງຂີດ ຕົວນີ້ເຮົາເປັນ New ແຕ່ສາມາດປ່ຽນ ເລືອກຄລິກຢູ່ທີ່ New ປ່ຽນເປັນ Continue ໄດ້. ໂອເຄເນາະ, ຫຼັງຈາກນີ້ເຮົາກໍມາກວດເບິ່ງວ່າມັນເປັນຫຍັງເນາະ. ເນາະ ສັງເກດວ່າເມື່ອກີ້ເປັນ New ຢູ່ ດຽວນີ້ຊິກາຍເປັນ Continue. ອັນນີ້ ຕົວນີ້ເຮົາຕ້ອງການປັບ ປັບໄດ້ເລີຍເນາະ. ໂອເຄ ວິທີການເຮົາຈະສາມາດປັບຕາມຄວາມຕ້ອງການເນາະ. ເມື່ອກີ້ເປັນ New ດຽວນີ້ເປັນ Continue ກໍສາມາດປັບໄດ້ເລີຍເນາະ. ເນາະ ສຳລັບວິທີການປັບ ເຮົາຊິເຂົ້າຢູ່ເນາະ ຄລິກ Layout ເນາະ ແລ້ວກໍເລືອກມາເຂົ້າຢູ່ໃນນີ້ເລີຍແທນ ມັນຈະມີ Style ມາເລີຍ ເລືອກທີ່ More Paper Style ເນາະ. ສັງເກດເຫັນວ່າຢູ່ນີ້ຈະເປັນປ່ຽນ Letter ເນາະ Letter ເຮົາກໍປ່ຽນມັນເປັນເຈ້ຍ A4 Letter ນີ້ໝາຍເຖິງເຈ້ຍທົ່ວໄປເນາະ ເຮົາກໍເລືອກເປັນ A4 ເບິ່ງ Margin ນະ Margin ໝາຍເຖິງຂະໜາດຂອງໜ້າເຈ້ຍເນາະ ມັນຈະມີ Top Top ໝາຍເຖິງເບື້ອງເທິງ ຄືເຮົາຕ້ອງການ 2.5 ກໍ 2.5 ເນາະ Left ເບື້ອງຊ້າຍເນາະ ເບື້ອງຊ້າຍເຮົາປະມານ 3 3.5 ເນາະ Bottom ເບື້ອງລຸ່ມເນາະ 2.5 ແລ້ວກະເບື້ອງຂວາເນາະ Right Right ຕົວນີ້ແປວ່າເບື້ອງຂວາເນາະ ເບື້ອງຂວາກໍ 2.5 ເນາະ. ຫຼັງຈາກນັ້ນເຮົາຈະມາກົດທີ່ Set as Default ເນາະ ມັນຖາມວ່າ Do you want to change default? ກົດ Yes ໄປເລີຍເນາະ ມັນກໍຈະປັບໃຫ້ເປັນ Auto ເລີຍເນາະ. ຫຼັງຈາກນີ້ເຮົາມາເບິ່ງຄືນ ເຈ້ຍເຮົາຈະເປັນເຈ້ຍ A4 ເນາະ ຂະໜາດປົກກະຕິໄປເລີຍເນາະ. ໝາຍຄວາມວ່າເວລາເຮົາເປີດຂຶ້ນມາທຸກເທື່ອ ເຮົາບໍ່ຕ້ອງປັບໜ້າເຈ້ຍ ແລ້ວເຈ້ຍຈະເປັນ A4 ໃຫ້ຕະຫຼອດເນາະ. ຄືເຮົາຈະປິດແລ້ວຈະເປີດໃໝ່ເນາະ ຕົວຢ່າງເຮົາປິດເປີດໃໝ່ເນາະ ເປີດເນາະ. ເນາະ ຊິມາເບິ່ງຄືນກັນວ່າມັນຊິເປັນຄືເຮົາປັບເມື່ອກີ້ບໍ່. More paper ເນາະ ເລືອກປຶບ ມັນຈະເປັນ A4 ໃຫ້ເຮົາເລີຍເນາະ ແລ້ວກໍຂະໜາດຈະເປັນຢູ່ 2.5 2.5 ບໍ່ໃຊ່ 3.5 ສະແດງວ່າປ່ຽນເທື່ອດຽວເລີຍເນາະ ເປີດມາເທື່ອໃໝ່ກໍຈະເປັນຄືເກົ່າເລີຍ ໂດຍບໍ່ຈຳເປັນຕ້ອງມາປ່ຽນຫຼາຍໆເທື່ອ. ເນາະ ສຳລັບມື້ນີ້ເຮົາຈະຮຽນວິທີການນຳໃຊ້ຊາກ ວິທີການແບ່ງຄໍລັມ ແລ້ວກໍສ້າງເຈ້ຍຕົ້ນແຖວ. ກ່ອນອື່ນໝົດເຮົາຈະມາຮຽນວິທີການນຳໃຊ້ຊາກເນາະ. ເບື້ອງຕົ້ນເຮົາຈະເຂົ້າທີ່ Insert ເຮົາຈະມາເຂົ້າທີ່ຊາກ ເລືອກຮູບແບບທີ່ເຮົາຕ້ອງການເນາະ. ຕົວນີ້ໝາຍເຖິງຮູບແບບທີ່ເຮົາມີເນາະ. ຕົວຢ່າງເຮົາຕ້ອງການຮູບແບບ ເຮົາກໍເລືອກເອົາຮູບນັ້ນເລີຍເນາະ. ທີ່ນີ້ ຕົວນີ້ຈະເອົາຕົວນີ້ເນາະ. ຫຼັງຈາກທີ່ເຮົາເລືອກໄດ້ແລ້ວເນາະ ເວລາເຮົາມາຄລິກມັນຈະກາຍເປັນບວກສີດຳ ໃຫ້ເຮົາຄລິກຄ້າງແລ້ວລາກມັນອອກມາ. ສຳລັບປຸ່ມຕ່າງໆເນາະ ຕົວນີ້ຄລິກຄ້າງເຮົາກໍສາມາດຂະຫຍາຍໄດ້ເນາະ ນີ້ສາມາດຂະຫຍາຍໄດ້. ສຳລັບຕົວທີ່ເປັນລູກສອນກົມໆ ໝາຍເຖິງມຸມທີ່ໃຊ້ສຳລັບຂຶ້ນ. ໃນກໍລະນີຕ້ອງການປ່ຽນສີມັນເນາະ ຕົວຢ່າງບໍ່ມັກສີນີ້ກໍສາມາດປ່ຽນໄດ້ໂດຍການເລືອກຮູບແບບຢູ່ນີ້ເລີຍ ເລືອກຕົວໃດກໍໄດ້ເນາະ. ຕົວນີ້ແມ່ນສີທີ່ມາກັບມັນເນາະ ເຮົາສາມາດເລືອກໄດ້. ບັດນີ້ກໍລະນີເຮົາຕ້ອງການຂຽນໜັງສືໃສ່ທາງໃນຕົວນີ້ເນາະ ເຮົາກໍສາມາດຂຽນໂດຍການຄລິກຂວາ ເຮົາຈະເລືອກທີ່ Add Text ເນາະ. ກ່ອນທີ່ເຮົາຈະພິມເປັນພາສາລາວຕ້ອງປ່ຽນຟອນກ່ອນ ເຮົາຈະມາເຂົ້າທີ່ Home ສຳລັບຟອນຈະເອົາເປັນຟອນທີ່ Selark MT ຈາກນັ້ນກໍສາມາດພິມເລີຍເນາະ ຕົວຢ່າງຂຽນເປັນບົດຝຶກຫັດເນາະ. ບົດຝຶກຫັດ ນີ້ກໍສາມາດປ່ຽນສີໄດ້ຕາມໃຈ. ເພີ່ມຂະໜາດໄດ້ເນາະ. ບັດນີ້ກໍລະນີເຮົາຕ້ອງການເອົາຮູບພາບມາປະກອບໃສ່ໃນຊາກເນາະ ເຮົາຕ້ອງຄລິກໃສ່ຮູບຊາກເນາະ ແລ້ວກໍຄລິກຂວາ ເລືອກ Format Format Chart ເນາະ ມັນຈະມີຫຼາຍໂຕເນາະ. ເບື້ອງຕົ້ນມັນຈະເຫັນແຕ່ Fill ກັບ Line ເນາະ ເຮົາຈະໄປຄລິກເຂົ້າທີ່ Fill ແລ້ວກໍມາເລືອກຢູ່ຕົວນີ້ເນາະ ໜຶ່ງ ສອງ ສາມ ສີ່ Picture or Text Fill ຫຼັງຈາກນັ້ນເຮົາກໍມາເລືອກຮູບກ່ອນເນາະ ເຂົ້າທີ່ File ມາເລືອກຕຳແໜ່ງ ໝາຍຄວາມວ່າມາເລືອກຕຳແໜ່ງທີ່ຮູບເຮົາຢູ່ ແລ້ວກໍເລືອກຕົວນີ້ເນາະ ເລືອກຕົວໃດແລ້ວກໍກົດ Insert ເນາະ ຕົວຢ່າງຕົວນີ້ກົດ Insert ມັນຈະເຫັນພາບທີ່ເຮົາເລືອກອອກມາເລີຍເນາະ. ຕໍ່ໄປເນາະ ຈະເປັນວິທີການແບ່ງຄໍລັມເນາະ. ສຳລັບການແບ່ງຄໍລັມ ກໍຄືເບື້ອງຕົ້ນເຮົາຕ້ອງໄດ້ທາສີຕົວທີ່ເຮົາຕ້ອງການແບ່ງກ່ອນເນາະ. ຢ່າງແບ່ງທີໜຶ່ງເນາະ ທາສີກ່ອນ. ຫຼັງຈາກນັ້ນເຮົາຈະເຂົ້າທີ່ Layout ເລືອກຢູ່ຄໍລັມ ແລ້ວມາເຂົ້າທີ່ More Column ຕົວນີ້ໝາຍເຖິງຄໍລັມທີ່ເຮົາຕ້ອງການແບ່ງ ມີສາມຄໍລັມເນາະ. ຕົວຢ່າງເຮົາຕ້ອງການສີ່ ເຮົາກໍສາມາດເພີ່ມທີ່ Number of Column ສີ່. ຖ້າຕ້ອງການເສັ້ນຂີດລະຫວ່າງກາງເນາະ ເຮົາຈະເຂົ້າທີ່ Line Between ຕົວນີ້ເນາະ ໝາຍຕິກປຶບ ເປັນເສັ້ນອອກມາ. ກົດໂອເຄໄປເລີຍເນາະ. ມັນກໍຈະແບ່ງຄໍລັມໃຫ້ເຮົາເປັນຢູ່ ໜຶ່ງ ສອງ ສາມ ສີ່ຄໍລັມ. ນີ້ກໍຢາກປ່ຽນສີກໍປ່ຽນໄດ້ເນາະ. ນີ້ເປັນວິທີການແບ່ງຄໍລັມເນາະ. ຕໍ່ມາຈະເປັນວິທີການສ້າງໜັງສືຍ້າຍຕົ້ນແຖວ. ສຳລັບວິທີການສ້າງໜັງສືຍ້າຍຕົ້ນແຖວ ຄືເຮົາຕ້ອງທາສີໜັງສືກ່ອນເນາະ ຫຼືວ່າ ຫຼັງຈາກນັ້ນເຮົາຈະເຂົ້າທີ່ Insert ຈະເຂົ້າຕົວນີ້ເນາະ Drop Cap ເຮົາຈະເລືອກ Drop Cap Option ຈະເລືອກ ຕົວນີ້ບໍ່ມີຫຍັງເນາະ. ນີ້ຄືມັນຈະມີສາມແຖວເນາະ. ກໍລະນີເຮົາຕ້ອງການເພີ່ມເປັນສີ່ ກໍສາມາດກົດເພີ່ມສີ່ເນາະ, ແຕ່ຢູ່ນີ້ເອົາແຕ່ສາມເນາະ. ຫຼັງຈາກທີ່ເລືອກຮູບແບບທີ່ຕ້ອງການແລ້ວ ເຮົາກໍມາກົດທີ່ປຸ່ມໂອເຄ. ສັງເກດວ່າໜັງສືເຮົາຈະຍ້າຍຢູ່ຕົ້ນແຖວຢູ່ສາມແຖວເນາະ. ເຮົາກໍຕ້ອງການປ່ຽນສີກໍທາສີເລີຍເນາະ. ສຳລັບຄລິບນີ້ເນາະ ເຮົາຈະມາຮຽນວິທີການນຳໃຊ້ Word Art ຕົວນີ້ເນາະ Insert Word Art ເນາະ. ຕົວນີ້ຈະເປັນຮູບແບບຂອງ Word Art ຫຼືເວົ້າອີກຢ່າງໜຶ່ງວ່າເປັນໜັງສືລວດລາຍເນາະ. ສຳລັບວິທີການນຳໃຊ້ເນາະ ເຮົາກໍເຂົ້າຢູ່ໃນນີ້ເລີຍເນາະ Insert ຄລິກທີ່ Word Art ເນາະ. ຫຼັງຈາກນັ້ນເຮົາກໍເລືອກຕົວທີ່ເຮົາຕ້ອງການເນາະ ຕົວຢ່າງຕົວນີ້ເນາະ. ສັງເກດເຫັນວ່າຊິເຫັນໜັງສືອອກມາເນາະ ນີ້ຈະກາຍເປັນ Your Text Your Text Here ໝາຍຄວາມວ່າໃຫ້ເຮົາຂຽນໜັງສືໃສ່ໃນນີ້ເນາະ. ສຳລັບນີ້ເນາະ ເຮົາກໍສາມາດພິມໃສ່ໄດ້ເລີຍເນາະ TMP ເນາະ. ຕົວນີ້ເປັນໜັງສືລວດລາຍເນາະ. ຕົວນີ້ຕ້ອງການເພີ່ມຟອນເປັນເນາະ ສາມາດປັບໄດ້ເນາະ. ນີ້ເນາະ ຈະເຂົ້າທີ່ Home ປັບຟອນຂຶ້ນເນາະ ຫຼືຖ້າເຮົາຕ້ອງການປ່ຽນຟອນ ເຮົາກໍສາມາດປ່ຽນໄດ້ໂດຍການຄລິກທີ່ຕົວອັກສອນເນາະ. ຫຼັງຈາກນັ້ນມາເຂົ້າທີ່ຟອນອັນນີ້ເນາະ ສາມາດເລືອກໄດ້ເນາະ. ນີ້ໝາຍເຖິງຟອນທີ່ເຮົາຕ້ອງການເນາະ ສາມາດເລືອກໄດ້ຕາມໃຈເນາະ. ຕົວຢ່າງເລືອກຕົວນີ້ ຈະເຫັນມັນຈະປ່ຽນໃຫ້ເຮົາເລີຍເນາະ. ວັນນີ້ສຳລັບຮູບແບບຂອງຕົວອັກສອນເນາະ ສຳລັບຮູບແບບຕົວອັກສອນກໍມີຫຼາຍໆຮູບແບບເນາະ ແຕ່ຕົວນີ້ປ່ຽນຟອນຕົວນີ້ເນາະ. ວິທີການປ່ຽນຮູບແບບເນາະ ເຮົາຈະຄລິກທີ່ໜັງສືເຮົາກ່ອນເນາະ. ຫຼັງຈາກນັ້ນຈະເຂົ້າທີ່ Format ເນາະ Chart Format ເນາະ. ຫຼັງຈາກນັ້ນເຮົາຈະມາເລືອກຢູ່ໃນນີ້ເນາະ ມາ Style ເນາະ ມັນຈະມີຫຼາຍໆແບບເນາະ. ສຳລັບຕົວໜຶ່ງ ຕົວທີໜຶ່ງເນາະ ຈະເປັນແບບຕົວອັກສອນ ໝາຍຄວາມວ່າຈະເປັນພວກເງົາຕ່າງໆເນາະ. ຕົວທີສອງໝາຍເຖິງເງົາສະທ້ອນ. ຕົວທີສາມນີ້ໝາຍເຖິງພວກທີ່ກ່ຽວກັບສີຕ່າງໆ. ຕົວນີ້ເປັນຮູບແບບຂອງອັກສອນ ເລືອກຕາມໃຈເນາະ. ຖ້າມັກຕົວໃດກໍເລືອກໄດ້ເລີຍ ແບບນີ້ເນາະ. ຕົວນີ້ຕົວສຸດທ້າຍເນາະ Transform ໝາຍເຖິງຮູບແບບ ອາດຈະເປັນຕົວໂຄ້ງ ຕົວໝົນຫຍັງຕ່າງໆເນາະ. ມີສິ່ງໃສ່ແຈກນີ້ເນາະ ເພື່ອສະດວກໃນການພັບ. ຜົມຈະເຂົ້າຄືເກົ່າເນາະ Chart ຈະເຂົ້າທີ່ Quick Style ເນາະ ເລືອກຮູບແບບ ຕົວສຸດທ້າຍເນາະ Transform. ແບບອັກສອນເນາະ ກໍຕົວນີ້ເນາະ ຄືຕົວນີ້ໄດ້ເນາະ. ຕົວນີ້ຊິເປັນຮູບແບບ ສາມາດ copy ໄດ້ເນາະ. ຕົວຢ່າງ ຖ້າຕ້ອງການປ່ຽນເປັນແບບອື່ນເນາະ. ເຮົາສາມາດປ່ຽນໄດ້ເນາະ Drop Transform ຮູບແບບທີ່ເຮົາຕ້ອງການ. ເຮົາຈະເລືອກຮູບແບບທີ່ເຮົາຕ້ອງການ ແບບນີ້ເນາະ ຄລິກໄປເລີຍ. ສາມາດປັບ ຫຼັງຈາກນັ້ນເຮົາກໍສາມາດປ່ຽນສີເນາະ. ສຳລັບວິທີການປ່ຽນສີກໍຄືເຮົາຈະເຂົ້າທີ່ຕົວນີ້ເນາະ Quick Style ນີ້ໝາຍເຖິງ Fill ສີຂອບ. ສາມາດປັບໄດ້ຕາມໃຈເນາະ. ປ່ຽນເປັນສີແດງ. ສາມາດປັບໄດ້. ທີນີ້ຕົວນີ້ເນາະ ລູກສອນຕົວນີ້ໝາຍເຖິງເຮົາສາມາດໝູນອັກສອນໄດ້ຕາມໃຈ. ເນາະ ສຳລັບຄລິບນີ້ເຮົາຈະຮຽນວິທີການເອົາຮູບພາບມາປະກອບໃສ່ເອກະສານເນາະ. ຕົວຢ່າງແບບນີ້ເນາະ ຕົວຢ່າງຖ້າພິມ ສຳລັບມື້ນີ້ເຮົາຈະມາຮຽນວິທີການສ້າງຫຼາຍໆບລັອກເນາະ ໃຫ້ກາຍເປັນກຸ່ມດຽວກັນເນາະ. ໂຕນີ້ຈະສະດວກໃນເວລາທີ່ເຮົາສະຫຼຸບກິດຈະກຳ ຫຼືວ່າຂຽນແຜນວາດຕ່າງໆຢູ່ໃນບົດສອບເນາະ. ເວລາເຮົາຂຽນແລ້ວແລ້ວປຶບເນາະ ປົກກະຕິເວລາເຮົາຍ້າຍປຶບ ມັນຈະໄປຕົວດຽວເນາະ ສະນັ້ນມັນຈະແຍກ ສະດວກໃນການເຄື່ອນຍ້າຍເນາະ ກໍຄືເຮົາຕ້ອງສ້າງໃຫ້ມັນເປັນກຸ່ມດຽວກັນເນາະ. ວິທີການສ້າງກຸ່ມ ເຮົາກໍມາເຂົ້າຢູ່ທີ່ໂຮມກ່ອນເນາະ ຫຼັງຈາກນັ້ນເລືອກກ່ອນເນາະ. ວິທີການເລືອກຄືຈະເຂົ້າທີ່ select ເນາະ ເລືອກທີ່ຕົວນີ້ເນາະ select object ຄລິກຄ້າງ ແລ້ວກໍລາກລົງມາເນາະ ມັນຈະເລືອກໃຫ້ເຮົາໝົດທຸກຕົວເລີຍເນາະ. ຫຼັງຈາກນັ້ນ ວິທີການທີ່ເຂົ້າກຸ່ມເນາະ ເຮົາຈະເຂົ້າຢູ່ທີ່ format ແລ້ວມາເລືອກຢູ່ທີ່ກຸ່ມ ຄລິກເຂົ້າທີ່ກຸ່ມນີ້ເນາະ. ສັງເກດເຫັນວ່າມັນຈະກາຍເປັນຂອບຕົວດຽວກັນ ມັນຈະສະດວກເວລາເຮົາຍ້າຍ ມັນຈະໄປນຳກັນ. ແຕ່ສັງເກດບໍ່ ບາງໂຕກໍຍັງບໍ່ທັນຄົບເທື່ອ ສະນັ້ນເຮົາຈະປັບມັນຄືນນຳ. ວິທີການປັບຄືນກໍຄື ເຮົາກໍເລືອກຄືນອີກເທື່ອໜຶ່ງເນາະ ໂດຍການຄລິກທີ່ Control ເນາະ ແລ້ວຄລິກຕົວທີ່ຍັງເຫຼືອ ຕົວນີ້ເນາະ. ຕົວນີ້ແມ່ນຕົວທີ່ຍັງເຫຼືອ ແລ້ວກໍເຂົ້າກຸ່ມຄືເກົ່າເນາະ ເຂົ້າ format ຫຼັງຈາກນີ້ ສັງເກດວ່າ ເວລາທີ່ເຮົາເຄື່ອນຍ້າຍ ມັນຈະກາຍເປັນຕົວດຽວກັນເນາະ ມັນຈະສະດວກເວລາທີ່ເຮົາເຮັດແຜນວາດຕ່າງໆເນາະ. ສຳລັບມື້ນີ້ເຮົາຈະຮຽນວິທີການພິມສະຫຼະ. ໂດຍເບື້ອງຕົ້ນເຮົາຈະເຂົ້າທີ່ Insert ແລ້ວຈະເຂົ້າຢູ່ທີ່ Symbol. ຫຼັງຈາກນັ້ນເຮົາຈະເລືອກຢູ່ More Symbol ເນາະ. ສຳລັບຟອນທີ່ເຮົາຈະໃຊ້ໃນການພິມເນາະ ເຮົາຈະເອົາສັນຍະລັກຢູ່ໃນ Symbol. ຟອນທີ່ໃຊ້ຈະເປັນ Lao Unicode ເນາະ ຕົວນີ້ເນາະ ຈະເອົາ Lao Unicode ຫຼື Lao UI ກໍໄດ້ເນາະ ແຕ່ວ່າຟອນທີ່ຈະໃຊ້ພິມຄືຈະເອົາຢູ່ເປັນ Lao Unicode ຄລິກໄປເນາະ. ຫຼັງຈາກນັ້ນເວລາທີ່ເຮົາຕ້ອງການພິມ ມັນຈະມີນີ້ເນາະ ຕົວຢ່າງວ່າສະຫຼະ ຫຼືວ່າຕົວອັກສອນເນາະ ຕົວຢ່າງວ່າຢູ່ນີ້ເນາະ ສະຫຼະອິເນາະ ຄລິກທີ່ສັນຍະລັກແລ້ວກົດ Insert ຫຼືຊິຄລິກສອງເທື່ອກໍໄດ້ເນາະ ຄລິກເນາະ ຕ້ອງການສະຫຼະອິເນາະ ເຮົາກໍເລືອກເລື່ອນລົງມາ ເລືອກເປັນສະຫຼະອິເນາະ ມັນຈະເຫັນອອກມາເນາະ. ຈາກນີ້ເຮົາກໍຢ່າວ່າຕ້ອງການສະຫຼະອີເນາະ ກໍຄລິກຕົວນີ້ກໍໄດ້ເນາະ ສະຫຼະອີ ຕົວຢ່າງວ່າຕ້ອງການຕົວອື່ນອີກເນາະ ສະຫຼະໄອ ຕົວຢ່າງຕ້ອງການລົງແຖວກໍກົດ Enter ເນາະ ບໍ່ ເຮົາກໍສາມາດພິມສະຫຼະໄດ້ເລີຍເນາະ. ສຳລັບມື້ນີ້ເຮົາຈະຮຽນວິທີການພິມຄະນິດສາດ. ເບື້ອງຕົ້ນເຮົາຈະເຂົ້າທີ່ Insert ແລ້ວມາເລືອກທີ່ Equation ມັນຈະເຫັນຮູບແບບຕົວນີ້ອອກມາເນາະ ໝາຍຄວາມວ່າບ່ອນນີ້ຄືບ່ອນທີ່ເຮົາຈະພິມເລກໃສ່ເນາະ. ກ່ອນທີ່ເຮົາຈະໄປພິມ ເຮົາຕ້ອງໄປຮູ້ກັບເຄື່ອງມືຕ່າງໆທີ່ຈະໃຊ້ໃນການພິມ ຄືຕົວນີ້ເນາະ ເລີ່ມເລີຍເນາະ ຕົວທີໜຶ່ງ ຕົວນີ້ເປັນຮູບແບບຂອງການຫານ ມັນຈະມີຮູບແບບການຫານຫຼາຍໆແບບ. ຕົວທີສອງ ຈະເປັນຮູບແບບຂອງເລກກຳລັງ ຫຼືວ່າຕົວຮ້ອຍຕ່າງໆ. ຕົວທີສາມເນາະ ຈະເປັນກ່ຽວກັບພວກເລກຮາກເນາະ ຈະມີຮາກຂັ້ນສອງ ຮາກຂັ້ນສາມ ຫຍັງຕ່າງໆເນາະ. ຕໍ່ມາຕົວທີສີ່ເນາະ ຈະເວົ້າກ່ຽວກັບສັງຄະນິດ. ຕົວທີຫ້າເນາະ ຈະເວົ້າກ່ຽວກັບພວກຜົນລວມຕ່າງໆ. ຕົວທີຫົກຈະເວົ້າກ່ຽວກັບວົງເລັບ ວົງຂໍ ຄ່າສົມບູນຕ່າງໆເນາະ. ສ່ວນວ່າຕົວທີເຈັດນີ້ຈະເວົ້າກ່ຽວກັບໄຕມຸມເນາະ ຈະມີພວກຊິນ ພວກໂຄດຫຍັງຕ່າງໆ. ຕໍ່ມາເນາະ ຕົວທີແປດ ຕົວນີ້ອາດຈະເວົ້າເຖິງພວກມຸມເນາະ ພວກມຸມ ແລ້ວກະຈະມີຊ່ອນຊື່ເສັ້ນ ຊື່ເວັກເຕີຫຍັງຕ່າງໆ. ຕົວຕໍ່ມາເນາະ ຕົວນີ້ຈະເວົ້າເຖິງໂລກາລິດ ແລ້ວກະຂອບເຂດເນາະ. ຕົວຕໍ່ມາຈະເວົ້າກ່ຽວກັບພວກ ຕົວນີ້ເນາະ ກໍຈະເປັນພວກຄ້າຍໆກັບເວັກເຕີຄືກັນເນາະ ພວກນີ້ກໍໄດ້. ຕົວສຸດທ້າຍຈະເປັນກ່ຽວກັບມາຕິດເນາະ ມາຕິດທີ່ເຮົາໃຊ້ ຈະເປັນມາຕິດຄູນສອງ ຄູນສາມ ຫຍັງຕ່າງໆ ໃຊ້ພວກນີ້ເນາະ. ທີນີ້ຕໍ່ມາເນາະ ສຳລັບສັນຍະລັກຈະມີຫຼາຍໆແບບເນາະ ຢູ່ໃນນີ້ ເຮົາຈະຄລິກຢູ່ທີ່ລູກສອນຕົວນີ້ລົງ ຈະໃຫ້ຕົວທີໜຶ່ງເນາະ ເປັນ Basic Math. Basic ໝາຍເຖິງພວກອັກສອນທົ່ວໄປ ພວກທີ່ເຮົາຈະໃຊ້ປະຈຳເນາະ ເຮົາເປັນພວກ Basic. ຕໍ່ມາຕົວທີສອງເນາະ ເຮົາມາຄລິກໃສ່ຕົວທີສອງ ຈະເປັນ Greek Letter ກ່ຽວກັບພວກໜັງສືຫຍັງຕ່າງໆ ເນາະ ມັນຈະປ່ຽນໃຫ້ເນາະ. ທີ່ເຮົາຈະໃຊ້ຈະມີພວກ Alpha Beta Gamma ຫຍັງຕ່າງໆເນາະ. ຕົວຕໍ່ມາຈະເປັນ Letter Symbol ເນາະ ພວກນີ້ຈະເປັນກ່ຽວກັບພວກຈຳນວນຈິງບໍ່ນີ້ເນາະ ຫຼືວ່າພວກສັນຍະລັກຕ່າງໆ ຄືພວກນີ້ເນາະ ສຳລັບທຸກໆຄ່າຫຍັງຕ່າງໆ. ຕໍ່ມາຈະເປັນ Operator ເນາະ ຕົວນີ້ ນີ້ໝາຍເຖິງພວກສັນຍະລັກບວກ ລົບ ຄູນ ຫານເນາະ ພວກຕັດ ພວກໂຮມຫຍັງຕ່າງໆເນາະ ມີຫຼາຍໆແບບທີ່ເຮົາຈະໃຊ້. ຕໍ່ມາຈະເປັນ Arrow ເນາະ Arrow ນີ້ໝາຍເຖິງພວກທີ່ເປັນກ່ຽວກັບລູກສອນ ຈະມີພວກນີ້ເນາະ ລູກສອນ ພວກທຽບເທົ່າ ພວກຖອນ ພວກຫຍັງຕ່າງໆ. ຕໍ່ມາຈະເປັນ Negative ໝາຍເຖິງຕົວທີ່ເປັນພວກປະຕິເສດເນາະ ມີຫຼາຍໆແບບເນາະ ເຄື່ອງໝາຍ ແລ້ວແຕ່ເຮົາຊິເລືອກເນາະ. ຕໍ່ມາຈະເປັນ Script Script ກໍກ່ຽວກັບພວກອັກສອນ ແລະ ຕົວສຸດທ້າຍເນາະ ຕົວສຸດທ້າຍຈະກ່ຽວກັບພວກມຸມເນາະ ອາດຈະມີພວກມຸມສາກ ມຸມແຫຼມຫຍັງຕ່າງໆເນາະ. ວັນນີ້ເຮົາຈະມາເຂົ້າວິທີການພິມເລີຍເນາະ ຄືຕົວຢ່າງຕົວທີໜຶ່ງເນາະ. ເອົາຮູບແບບທຳມະດາເນາະ ຈະຄລິກເຂົ້າທີ່ Design ທີ່ເຮົາເປັນ x ກຳລັງສອງເນາະ ກໍສາມາດພິມຢູ່ນີ້ໄດ້ເນາະ x ກຳລັງສອງເນາະ ສຽງບວກ 2x ບວກ 1 ເທົ່າ 0. ເນາະ ຕົວນີ້ຕົວທີສອງ ວິທີການເກົ່າກໍແບບເກົ່ານະ Insert Equation ຕົວຢ່າງຖ້າເປັນແບບເລກສ່ວນ ແລ້ວມີຮາກຢູ່ນຳ ກໍໃສ່ຮາກໄປ ຕົວຢ່າງເປັນ x ຖ້າມີກຳລັງເນາະ ກຳລັງສາມ ຕົວຢ່າງຊີ້ເນາະ ບວກ ສີ່ ບວກຫ້າ ສ່ວນນີ້ເປັນ x ກຳລັງສອງ ຂຽນຕໍ່ມາ. ຖ້າເປັນໄປຄະນິດເນາະ ຕົວຢ່າງ ສັງຄະນິດມີຂອບ. ວົງເລັບ 4x ກຳລັງສອງ ຕົວປ່ຽນເນາະ ຕົວນີ້ຈະເປັນ dx ຕໍ່ໄປເນາະ insert equation ໂອເຄ ເຂົ້າດີໄຊເກົ່າເນາະ. ຕໍ່ມາ ສັງຄະນິດນີ້ແລ້ວເນາະ ຜົນລວມ ໂອເຄ ວົງເລັບນີ້ແລ້ວ ຊິນກໍທົ່ວໄປ. ຕໍ່ມາຈະເຂົ້າພວກຂອບເຂດເນາະ ເລືອກຂອບເຂດກັນເນາະ. ຂອບເຂດ x ກ້າວຫາ ເຮົາຕ້ອງມາເລືອກນີ້ນະ. ອະສົງໄຂຂອງ x ທີ່ເຮົາບວກໜຶ່ງເນາະ ສ່ວນ ຂອບເຂດໄປແລ້ວ ບັດນີ້ເຮົາຈະເຂົ້າຢູ່ທີ່ ໂລກາລິດເນາະ ໂລກາລິດພື້ນສາມຂອງ 45 ນີ້ເປັນຕົວຢ່າງຊີ້ເນາະ. ຕໍ່ໄປ ເຮົາຈະເຂົ້າທີ່ດີໄຊ ຕໍ່ໄປເນາະ ອາດຈະເປັນພວກ ມາຕິດກໍໄດ້ເນາະ ຮຽກວ່າມາຕິດ 3 ຄູນ 3. ແຕ່ຢູ່ໃນນີ້ມັນຕ້ອງມີຄ່າສົມດຸນ. ອໍ ນີ້ຂຽນຕັດແທ້ແລ້ວ. ເນາະ ຕົວນີ້ເປັນຕົວຢ່າງ. ຕໍ່ໄປຖ້າເປັນພວກລະບົບສົມຜົນນີ້ເນາະ ມັນຊິເຂົ້າຢູ່ເດ insert ລະບົບສົມຜົນ ເຂົ້າດີໄຊເກົ່າເນາະ. ພວກທີ່ກ່ຽວກັບພວກວົງຈີນ. ຕົວນີ້ມັນຈະເປັນກ່ຽວກັບພວກລະບົບສົມຜົນ ຕົວທີ່ມີສອງຕົວ ຫຼື ມີສາມເນາະ ເປັນນີ້. ເຊັດເທົ່າສູນ ເນາະ. ໂຕນີ້ຈະເປັນຮູບແບບຂອງການພິມຕ່າງໆເນາະ. ສອນວິທີການປັບຂອບໜ້າເຈ້ຍ ຂອບໜ້າປົກເອກະສານເນາະ. ປົກກະຕິເຮົາຈະເຂົ້າຢູ່ທີ່ border ເຮົາຈະມາເລືອກຂອບ ເລືອກຕາມໃຈເນາະ. ໂອເຄ ສັງເກດວ່າຂອບມັນຈະຕິດໆເບື້ອງນອກເລີຍເນາະ ແລ້ວເຮົາສາມາດປັບເຂົ້າໃນໄດ້ ໃຫ້ມັນເທົ່າກັບຂອບຂອງເອກະສານທີ່ເຮົາຕັ້ງ ໂດຍການທີ່ເຂົ້າທີ່ text ເນາະ ເຂົ້າຄືເກົ່າເນາະ text border ແລ້ວກໍມາເລືອກທີ່ option ມາເລືອກທີ່ measure form ເນາະ ມັນຈະເລືອກເປັນ text ກົດໂອເຄ ແລ້ວກໍໂອເຄອີກເທື່ອໜຶ່ງ ສັງເກດວ່າຂອບຂະຫຍັບເຂົ້າມາເບື້ອງໃນ. ປົກກະຕິຂອບຈະຢູ່ເບື້ອງນອກຈັ່ງຊີ້ເນາະ ເວລາຕັ້ງຄ່າປຶບ ມັນຈະເຂົ້າມາໃນຈັ່ງຊີ້. ສະບາຍດີເນາະ, ສຳລັບຄລິບນີ້ເນາະ ເຮົາຈະມາຮຽນວິທີການໃສ່ລະຫັດ ຫຼືວ່າໃສ່ພາສເວີດຂອງເອກະສານເຮົາເນາະ, ໂຕທີ່ມັນສຳຄັນເນາະ ຫຼືໂຕທີ່ບໍ່ຢາກໃຫ້ຄົນອື່ນເປີດເນາະ. ຕົວຢ່າງໄຟລ໌ Word ໂຕນີ້ເນາະ, ວິທີການໃສ່ເນາະ ເຮົາໄປເບິ່ງນຳກັນເລີຍ. ເບື້ອງຕົ້ນເຮົາຈະເຂົ້າທີ່ໄຟລ໌ເນາະ ແລ້ວຈະມາເຂົ້າຢູ່ທີ່ໂຕນີ້ເນາະ Info. ຫຼັງຈາກນັ້ນມາເລືອກໂຕທີສອງເນາະ Protect Document ຄລິກໄປເລີຍເນາະ. ຫຼັງຈາກນັ້ນເຮົາຈະມາເລືອກໂຕນີ້ເນາະ ໂຕທີ່ມັນເປັນກະແຈເນາະ Password Protect this document ຄລິກໄປເລີຍເນາະ. ຫຼັງຈາກນັ້ນມັນຈະໃຫ້ເຮົາໃສ່ພາສເວີດໃນນີ້ເນາະ, ເຮົາເລືອກໂຕທີ່ເຮົາມັນຈື່ງ່າຍເນາະ ໂຕທີ່ເຮົາຖະໜັດເນາະ. ຕົວຢ່າງເຮົາໃສ່ພາສເວີດເນາະ ໃສ່ແຕ່ສາມໂຕກໍໄດ້ເນາະ. ກົດໂອເຄເນາະ. ໂຕນີ້ມັນໃຫ້ໃສ່ພາສເວີດໂຕເກົ່າເນາະ ໂຕທີ່ເຮົາໃສ່ໄປເມື່ອກີ້ເນາະ. ໂອເຄເນາະ, ຫຼັງຈາກທີ່ເຮົາໃສ່ພາສເວີດເປັນທີ່ຮຽບຮ້ອຍແລ້ວເນາະ, ເຮົາກໍໄປເຂົ້າທີ່ເຊບເລີຍເນາະ. ເນາະ ຫຼັງຈາກທີ່ເຊບແລ້ວເຮົາກໍປິດເນາະ. ບາດນີ້ເຮົາກໍມາເປີດຄືນວ່າພາສເວີດທີ່ເຮົາໃສ່ໄດ້ແລ້ວບໍ່ເນາະ. ໂຕນີ້ເນາະ Word 2007 ຄລິກເຂົ້າໄປ ເຫັນບໍ່? ມັນຈະບອກໃຫ້ເຮົາໃສ່ພາສເວີດ ຈຶ່ງສາມາດເປີດໄດ້ເນາະ. ກໍໃສ່ພາສເວີດເຂົ້າໄປ ກົດເນາະ. ຫຼັງຈາກທີ່ເຮົາໃສ່ພາສເວີດທີ່ຮຽບຮ້ອຍ ມັນກະເປີດຂຶ້ນມາເປັນປົກກະຕິຄືເກົ່າເນາະ. ສຳລັບວິທີການໃສ່ພາສເວີດ ອັນນີ້ວິທີການເອົາພາສເວີດອອກເນາະ. ເຮົາກໍເຂົ້າຄືເກົ່າເນາະ, ເຂົ້າທີ່ໄຟລ໌ ເຂົ້າທີ່ Info ເນາະ, ມາເລືອກຢູ່ຕົວເກົ່າເນາະ Protect Document ຄລິກເຂົ້າໄປເນາະ. ຫຼັງຈາກນັ້ນກໍມາເຂົ້າຕົວນີ້ຄືເກົ່າເນາະ Password Protect ເນາະ. ຫຼັງຈາກນັ້ນລຶບຕົວນີ້ອອກ. ໂອເຄ ແລ້ວທຳການເຊບອີກເທື່ອໜຶ່ງ ປິດເອກະສານເບິ່ງເນາະ. ຫຼັງຈາກນັ້ນມາຄລິກເອກະສານເຮົາຄືນ ສະແດງວ່າເອກະສານເຮົາຈະສາມາດເປີດໄດ້ປົກກະຕິເນາະ ຖ້າເຮົາເອົາອອກເນາະ. ສະບາຍດີ, ສຳລັບຄລິບນີ້ເຮົາຈະມາຮຽນວິທີການໃສ່ watermark ເນາະ ຫຼືເວົ້າງ່າຍໆວ່າເປັນການໃສ່ພື້ນຫຼັງຂອງເອກະສານເຮົາເນາະ, ຖືວ່າເປັນລິຂະສິດຂອງເຮົາຢ່າງໜຶ່ງເນາະ. ຈະມີວິທີການໃສ່ແນວໃດ ເຮົາໄປເບິ່ງນຳກັນເລີຍເນາະ. ເບື້ອງຕົ້ນເຮົາຈະເຂົ້າທີ່ຕົວນີ້ເນາະ Design ແລ້ວຈະມາເລືອກຢູ່ທີ່ watermark ເນາະ, ຈະສະແດງເຫັນວ່າຮູບແບບຂອງແຕ່ລະຢ່າງ. ຕົວນີ້ຄືຈະເປັນຮູບແບບທີ່ ເຂົາເຈົ້າສ້າງຂຶ້ນມາໃຫ້ເລີຍເນາະ. ເຮົາກໍສາມາດຄລິກເລີຍເນາະ ຕົວຢ່າງວ່າເອົາຕົວນີ້ເນາະ Do not copy ຄລິກເລີຍເນາະ. ສະແດງວ່າເອກະສານເຮົາເນາະ ທຸກໆໜ້າຈະເປັນ Do not copy ໝົດເນາະ. ແຕ່ຖ້າກໍລະນີເຮົາຕ້ອງການປ່ຽນຮູບແບບເນາະ ເຮົາສາມາດເອົາເປັນຊື່ຂອງເຮົາໃສ່ໄດ້ເນາະ. ເຮົາກໍເຂົ້າຢູ່ທີ່ Custom Watermark ເນາະ. ຫຼັງຈາກນັ້ນຈະເຫັນໜ້າຕ່າງຕົວນີ້ຂຶ້ນມາ ເຮົາກໍມາເລືອກຢູ່ຕົວນີ້ເລີຍເນາະ Text. ຖ້າຕ້ອງການພິມເປັນພາສາລາວ ກໍເລືອກຢູ່ນີ້ເປັນລາວເນາະ, ຖ້າຢາກເປັນພາສາອັງກິດກໍເລືອກເປັນພາສາອັງກິດເນາະ, ໄທກໍເລືອກເປັນໄທເນາະ, ຕົວນີ້ຈະເລືອກເປັນພາສາລາວເນາະ. ຕົວຢ່າງວ່າເລືອກເປັນພາສາລາວເນາະ, ຕົວຢ່າງວ່າເຮົາຕ້ອງການພິມເປັນຊື່ເຮົາເນາະ ກໍລຶບຕົວນີ້ອອກເນາະ ແລ້ວກໍພິມເລີຍເນາະ. ຕົວຢ່າງວ່າເປັນຊື່ເນາະ. ມັນຍັງສາມາດປ່ຽນຟອນໄດ້ເນາະ, ຟອນຕົວເລືອກເນາະ. ມັນຈະມີຫຼາຍໆຟອນເນາະ ໃຫ້ເຮົາເລືອກເນາະ. ຕົວຢ່າງວ່າເອົາເປັນຕົວນີ້ເນາະ ລາວແມຕິກ. ຖ້າເຮົາຕ້ອງການໃຫ້ມັນສະແດງກ່ອນເນາະ ມັນກະກົດ Apply ເນາະ. ຈະເຫັນຕົວນີ້ອອກມາເນາະ. ຫຼືຖ້າບໍ່ມັກຟອນ ສາມາດປ່ຽນໄດ້ເນາະ. ຈະເອົາເປັນຕົວອື່ນກໍໄດ້ເນາະ. Apply ເບິ່ງເນາະ ຊິຊື່ເຮົາອອກມາເນາະ. ຫຼັງຈາກນັ້ນເຮົາສາມາດປ່ຽນອັນນີ້ເນາະ. ຕົວນີ້ໝາຍເຖິງສີຂອງມັນເນາະ. ທີ່ເຮົາຕ້ອງການສີໃດເນາະ ສີນີ້ເນາະ. Apply ເນາະ ເຫັນບໍ່ ຈະເຫັນສີຂຶ້ນມາທັນທີແລ້ວເນາະ ຕົວນີ້ເນາະ. ສອງຕົວນີ້ເນາະ Layout ໝາຍເຖິງຮູບແບບ, ຕົວນີ້ໝາຍເຖິງຕົວອັກສອນຊື່ເນາະ, ຕົວນີ້ໝາຍເຖິງອັກສອນທີ່ໜຶ່ງ. ຖ້າເຮົາທຳ ໝາຍເຖິງຄືຖ້າເຮົາຕັ້ງເປັນທີ່ຮຽບຮ້ອຍແລ້ວ ເຮົາກໍກົດພຽງແຕ່ກົດ Close ເນາະ, ເອກະສານເຮົາທຸກໆໜ້າຈະເປັນຊື່ຂອງເຮົາໝົດເລີຍເນາະ. ແປວ່າເຂົາເຈົ້າໄປ copy ຫຍັງຕ່າງໆ ໃນເອກະສານນີ້ເປັນຊື່ຂອງເຮົາຢູ່ເນາະ. ບັດນີ້ຮູບແບບທີສອງເນາະ, ຖ້າກໍລະນີເຮົາຕ້ອງການເອົາຮູບພາບມາໃສ່ເປັນ watermark ກໍສາມາດເອົາໃສ່ໄດ້ເນາະ. ຖ້າເອົາຮູບພາບມາໃສ່ກໍເຂົ້າຄືເກົ່າເນາະ watermark ເຂົ້າ custom watermark ຄືເກົ່າເນາະ. ແລ້ວຈະມາເລືອກຢູ່ນີ້ເນາະ picture ເນາະ. ຫຼັງຈາກນັ້ນຈະມາເລືອກຢູ່ນີ້ select picture from file ແລ້ວເລືອກຕຳແໜ່ງທີ່ຮູບພາບເຮົາຢູ່ເນາະ. ຕົວຢ່າງວ່າເອົາໂລໂກ້ໃສ່ເນາະ, ຄລິກ insert ເນາະ. ຫຼັງຈາກນັ້ນເຮົາກໍມາ apply ເບິ່ງກ່ອນເນາະ. ຖ້າເຮົາມັກກໍກົດ close ໄປເລີຍເນາະ, ຫຼືຖ້າເຮົາຕ້ອງການປັບປ່ຽນເປີເຊັນຫຍັງຕ່າງໆ ສາມາດປັບປ່ຽນໄດ້ເນາະ. ຕົວຢ່າງວ່າເອົາ 50% ເນາະ, ກົດ apply ເບິ່ງກ່ອນເນາະ. ມັນຈະເຫັນເປັນມົວໆເນາະ. ຖ້າເຮົາໝາຍຕິກອອກ ສະແດງວ່າມັນຈະເຂັ້ມຂຶ້ນ ເຫັນບໍ່? ຈະເຫັນຮູບພາບເປັນພື້ນຫຼັງຂອງເອກະສານເຮົາທຸກໆໜ້າເລີຍເນາະ. ເວລາເຮົາໄປເບິ່ງກ່ອນກໍໄດ້ເນາະ. ເຫັນບໍ່? ເອກະສານທຸກໆໜ້າຈະມີຮູບພາບເຮົາເປັນພື້ນຫຼັງເນາະ. ບັດນີ້ກໍລະນີຖ້າເຮົາຕ້ອງການເອົາອອກເນາະ, ແຕ່ພຽງແຕ່ເຮົາກໍເຂົ້າ watermark ຄືເກົ່າເນາະ, ເຂົ້າທີ່ remove watermark ເນາະ, ເອກະສານເຮົາກໍຈະເປັນປົກກະຕິຄືເກົ່າ, ຈະບໍ່ມີພື້ນຫຼັງຫຍັງຕ່າງໆເລີຍເນາະ. ສຳລັບຄລິບນີ້ເຮົາຈະມາຮຽນກ່ຽວກັບ 12 ຄີລັດຢູ່ໃນ Word ທີ່ຈະຊ່ວຍໃຫ້ເຮົາເຮັດວຽກໄດ້ງ່າຍ ແລະກະໄວຂຶ້ນເນາະ. ລາຍລະອຽດຊິເປັນແນວໃດ ເຮົາໄປເຂົ້າເບິ່ງນຳກັນເລີຍເນາະ. ເນາະ ສຳລັບຄີທີໜຶ່ງເນາະ, ຈະເປັນ Control A. Control A ໝາຍເຖິງການເລືອກທັງໝົດເນາະ Select All ເນາະ ເລືອກທັງໝົດ. ຕໍ່ໄປເນາະ ຄີທີສອງ Control B ຈະເປັນອັກສອນເຂັ້ມເນາະ Control B. ຕໍ່ໄປເນາະ ຄີທີສາມ ຈະເປັນ Control C. Control C ຈະເປັນ Copy. ສຳລັບຄີທີສີ່ເນາະ ຈະເປັນການ Paste ເນາະ ຫຼືວ່າ Control V ເນາະ. ສຳລັບຄີທີຫ້າຈະເປັນໜັງສືເນີງເນາະ Control I ເນາະ ໜັງສືເນີງ. ສຳລັບຄີທີຫົກຈະເປັນການ Undo ຫຼືວ່າຮ້ອງກັບຄືນມາເນາະ. ກໍລະນີເຮົາຫຼົງລົບ ເຮົາສາມາດຮ້ອງກັບໄດ້ໂດຍການກົດທີ່ Control Z ມັນຈະກັບມາຄືເກົ່າ. ສຳລັບຄີຕໍ່ໄປເນາະ ຈະເປັນການຂີດກ້ອງເນາະ. ຂີດກ້ອງຄື Control U ຈະເປັນການຂີດກ້ອງ. ຕໍ່ໄປຈະເປັນ Control L ຫຼືວ່າເວົ້າງ່າຍວ່າເປັນການຍ້າຍຕົວອັກສອນຢູ່ຕຳແໜ່ງຟາກຊ້າຍມື. ຕໍ່ໄປຈະເປັນການຍ້າຍຕຳແໜ່ງອັກສອນຢູ່ເຄິ່ງກາງ ຄື Control E. ຕໍ່ໄປຈະເປັນການຍ້າຍອັກສອນໄປຢູ່ຟາກຂວາ ຄື Control R. ແລະ ຄີຕໍ່ໄປເນາະ ຈະເປັນການພິມເລກເນາະ. ສຳລັບຄີໃນການພິມເລກ ຈະເປັນການກົດທີ່ Alt ບວກກັບເຄື່ອງໝາຍເທົ່າເນາະ ຈະເຫັນສັນຍະລັກຂອງເລກຂຶ້ນມາ ເຮົາກໍສາມາດພິມໄດ້ເລີຍເນາະ. ອີກຊ່ອງໜຶ່ງເນາະ ຕົວນີ້ຂຽນເປັນຕົວຢ່າງຊື່ເນາະ. ເນາະ ສຳລັບຄີທີ 12 ເນາະ ເປັນການບັນທຶກເອກະສານເນາະ ຈະເປັນ Control S ເນາະ ໝາຍຄວາມວ່າມັນຈະໃຫ້ເຮົາບັນທຶກເລີຍເນາະ. ເຮົາກໍພິມຊື່ໃສ່ File Name ເອກະສານທີ່ຕົວຢ່າງໜຶ່ງເນາະ ພິມໃສ່ເລີຍເນາະ ກົດບັນທຶກ. ເນາະ ສະບາຍດີເນາະ ສຳລັບຄລິບນີ້ເນາະ ເຮົາ ສະບາຍດີເນາະ, ສຳລັບຄລິບນີ້ເນາະ ເຮົາຈະມາຮຽນ ສຳລັບວິທີການປິ່ນເອກະສານຢູ່ໃນ Word ກໍມີພຽງເທົ່ານີ້ເນາະ. ເຈີກັນໃໝ່ໃນຄລິບຕໍ່ໄປ. ຂໍຂອບໃຈ.